ມື້ນີ້ກະມາຕິດຕາມເບິ່ງທາງຊ່າງເພິ່ນເຮັດເຮືອນທາງສາວລີ ພີ່ນ້ອງເອີຍເນາະ. ເພາະວ່າຫຼາຍມື້ແລ້ວເພິ່ນຢຸດງານ ພີ່ນ້ອງເອີຍ ຕັ້ງແຕ່ປີໃໝ່ເພິ່ນພຸ້ນແຫຼະ ພີ່ນ້ອງເອີຍ ເພິ່ນວ່າ. ມື້ນີ້ກະເຫັນເພິ່ນມາແລ້ວ ພີ່ນ້ອງເອີຍ. ສະບາຍດີຊ່າງ. ສະບາຍດີ. ສະບາຍດີ. ມາເຮັດລະບັດເນາະ. ໂດຍ. ແລ້ວປີໃໝ່ແຫຼະ. ແມ່ນ. ກິນປີໃໝ່ຈົນອັນນັ້ນເນາະ. ຫາກະຢຸດມື້ນີ້ບໍ່ ຫຼືວ່າ? ໂດຍ. ຫາກະຢຸດປີໃໝ່ເພິ່ນວ່າ ພີ່ນ້ອງເອີຍ ກິນອີ່ຫຼີຫຼໍ. ເພາະວ່າຢູ່ເຂດນີ້ ພີ່ນ້ອງເອີຍ ອັນນ່າ ເພິ່ນຊິຫຼິ້ນປີໃໝ່ທາງ ອັນນ່າ ຊົນນະບົດນີ້ ແລ້ວກະມີງານແບບ ງານດົງງານດອງ ຜູກຂອກຜູກແຂນລາມເລີຍ ພີ່ນ້ອງເອີຍ ເກືອບຄູ່ເຮືອນເນາະ. ບາງຄົນກະຜູກແຂນ ແລ້ວກະມາເຫຼົ້າ ແລ້ວກະກິນກັນ ຊື້ວົງຊື້ເບຍອີ່ຫຍັງ ພີ່ນ້ອງເອີຍ. ປີໜຶ່ງເພິ່ນວ່າມາຈັດກັນເທື່ອໜຶ່ງ ເພິ່ນວ່າເນາະ ມ່ວນຊື່ນເພິ່ນວ່າ. ຈັກຊິວ່າຈັ່ງໃດເນາະ ພີ່ນ້ອງເອີຍ. ນີ້ ສ່ວນຫຼາຍນີ້ງານດອງບໍ່? ແມ່ນ. ຫຼັງປີໃໝ່ກໍຜູກແຂນເນາະ. ຫຼາຍງານຫຼາຍດອງ ຈົນບໍ່ໄດ້ວ່າງ. ອັນນີ້ກໍສີ່ຫ້າດອງແລ້ວ. ສີ່ຫ້າດອງ. ໂດຍ. ຈັກຊິເຮັດໃດ ຈົນວ່າລາໄປຕາມເອົາມື້ນີ້ ພີ່ນ້ອງເອີຍ. ວ່າຊິໄປແລ້ວ ຍັງຊິໂຮມນຳເຂົາຫັ້ນນະ. ໂຮມບອກຄົນຫັ້ນນະ. ໂອ້ ກຳລັງຮ່ວມ ອັນນ່າ ກຳລັງ ອັນອີ່ຫຍັງເອີ້ນ ລວມຄົນເນາະ. ຄົນ ລວມຄົນເຮັດງານດອງນີ້ອີກ. ແມ່ນ. ທາງເຈົ້າກະຊ່າງໃຫຍ່ເດີ ຊ່າງໃຫຍ່ກໍອັນດຽວກັນອີກ. ຍັງບໍ່ທັນໄດ້ມາ. ສູດແກງໜໍ່ໄມ້ຂອງເພິ່ນ ນ້ອງບຸດສະດີ. ແກງໜໍ່ໄມ້ ຊິເບິ່ງ ບໍ່ໄດ້ຍິນນ້ຳບໍ່? ຖ່າຍນ້ຳແລ້ວບໍ່? ບໍ່ຖ່າຍເນາະ. ເຂົາໃສ່ນ້ຳໃໝ່ບໍ່ນີ້? ໃສ່ນ້ຳໃໝ່. ສູດແກງໜໍ່ໄມ້ໂຕນີ້ ມັນຊິຄື ບາງຫັ້ນແມ່ເພິ່ນແກງ ບາດນີ້ລູກແກງ ບາດນີ້ ເບິ່ງ ຂຽວແນ່ເນາະນີ້ເນາະ ຂຽວນ້ຳຍານາງແນ່ບາດນີ້. ແມ່ແກງຂາວໂລໂລຢູ່ ນ້ຳຍານາງກໍໄດ້. ເອົາລົງບາດນີ້. ໃສ່ນ້ຳປາແດກນຳເດີ. ລົ້ນບາດນີ້ ຢ້ານມັນຕິດໝໍ້. ນ້ຳເຂົ້າເບືອມັນຊິກ້າມຕິດໝໍ້. ລົ້ນຫຼາຍໆ. ນີ້ພີ່ນ້ອງເອີຍ ບາດນີ້ ຜັກອີ່ຕູ່ກໍໄດ້ກິນແລ້ວເນາະ. ໂອ້ ໄດ້ກິນແລ້ວ. ຜັກກາດກໍໄດ້ກິນແລ້ວບາດນີ້ ຜັກບຸ້ງກໍໄດ້ກິນແລ້ວພີ່ນ້ອງເອີຍ. ມັນຕ້ອງແບບນີ້ແຫຼະວະ. ໝາກຖົ່ວກຳລັງຊິເປັນໝາກພີ່ນ້ອງເອີຍ. ໄວພໍສົມຄວນເດ້ນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເບິ່ງທາງຊ່າງເພິ່ນເຮັດເຮືອນທາງສາວລີພີ່ນ້ອງເອີຍເນາະ. ເພາະວ່າຫຼາຍມື້ແລ້ວເພິ່ນຢຸດງານພີ່ນ້ອງເອີຍ ຕັ້ງແຕ່ປີໃໝ່ເພິ່ນພຸ້ນແຫຼະພີ່ນ້ອງເອີຍ ເພິ່ນວ່າ. ມື້ນີ້ກະເຫັນເພິ່ນມາແລ້ວພີ່ນ້ອງເອີຍ. ພໍດີທາງເບົາຫຼ້າກະຢາກເລັ່ງໃຫ້ມັນແລ້ວໄວໆເນາະພີ່ນ້ອງເນາະ. ເພິ່ນກໍບອກວ່າໃຫ້ເບົາຫຼ້າໄປສັ່ງອັນວົງກົບບານປະຕູພີ່ນ້ອງເອີຍ. ເບົາຫຼ້າກໍຊິສອບຖາມເພິ່ນວ່າເອົາຈັກອັນຈັກອັນ ແລ້ວເບົາຫຼ້າກໍຊິໄປສັ່ງເລີຍເນາະພີ່ນ້ອງເນາະ. ສັ່ງແລ້ວກໍຊິໄດ້ຈ່າຍຄ່າວົງກົບອີ່ຫຍັງເລີຍມື້ນີ້ເນາະພີ່ນ້ອງເນາະ. ນີ້ ດຽວເຮົາຊິເຂົ້າໄປຕິດຕາມເບິ່ງກ່ອນພີ່ນ້ອງເອີຍ. ມື້ນີ້ເພິ່ນກໍຊິກົບໄມ້ນີ້ ກົບໄມ້ຊຽນຜາ ຊິໃສ່ອັນນ່າ ແປ້ນແອ້ມ ແລ້ວກໍໃສ່ວົງກົບບານປະຕູພີ່ນ້ອງເອີຍ. ນີ້ຊຽນຜາເນາະ. ນີ້ ຖືວ່າຖ້າເກີດວ່າເພິ່ນມາຄູ່ມື້ ມັນກໍຊິບໍ່ດົນດອກເພິ່ນວ່າ ໃຊ້ເວລາຢູ່ທິດກວ່າພຸ້ນນະ ໃຫ້ແລ້ວເລີຍເພິ່ນວ່າ. ທາງສາວລີບໍ່ຮູ້ວ່າເຮັດຫຍັງພີ່ນ້ອງເອີຍ. ນີ້ເຮັດຫຍັງກິນເນາະ? ຕົ້ມໜໍ່ໄມ້ພີ່ນ້ອງເອີຍນີ້. ໂອ້ ດຽວຈະຂຶ້ນໄປເບິ່ງກ່ອນ. ພາກັນເຮັດຫຍັງກິນອັນນີ້? ຫຶ? ຮະ? ເຮັດຕຳແຈ່ວ. ເຮັດຕຳແຈ່ວ. ໂອ້ ໂຕນີ້ເດ້ສະ ຫຍັງຂຽວໆນີ້? ແກງໜໍ່ໄມ້ບໍ? ໂດຍ. ໃຜຊິແກງອັນນີ້? ເຈົ້າບໍ? ໂດຍ. ເອົາ ສະບາຍດີ. ສະບາຍດີ. ສະບາຍດີນາງນະ. ສະບາຍດີ. ສະບາຍດີເນາະ. ແມ່ໄປໃສແມ່ນະ? ຫຶ? ແມ່ໄປແຍ່ໄຂ່ມົດແດງ. ໂດຍ. ໄປກັບໃຜນະ? ໄປກັບແມ່ຢາຕຸ້ຍ. ຮະ? ແມ່ຢາຕຸ້ຍ. ແມ່ຢາຕຸ້ຍ. ໂດຍ. ແມ່ຢາຕຸ້ຍເປັນໃຜ? ແມ່ເຈົ້າບໍ? ໂອ້ໂຫ ແມ່ສະດີ. ໂດຍ. ເຮັດກິນແຫຼະພີ່ນ້ອງເອີຍ ມັນແຊບບໍ່? ບໍ່ແຊບ. ຫຶ? ໄປເຮັດແນວໃດຈັ່ງບໍ່ແຊບ? ບໍ່ພໍແປ້ງນົວ. ໃຜຊິແກງໜໍ່ໄມ້? ບໍ່ສະດີວ່າຈະເປັນຄົນແກງ. ແກງເປັນບໍ່ແຫຼະ? ແກງເປັນຢູ່ບໍ່ແຫຼະວະ? ຮະ? ເປັນບໍ່ແຊບ. ລອງແກງເບິ່ງເດີ ຊິຊີມເດີ. ໄປແກງໄປ. ພີ່ນ້ອງເອີຍ ທາງຊ່າງມັນກໍຊິກົບໄມ້ຈັກໜ່ອຍເນາະ. ມາແລ້ວ. ສະບາຍດີຊ່າງ. ສະບາຍດີ. ສະບາຍດີ. ມາເຮັດລະບັດເນາະ. ໂດຍ. ແລ້ວປີໃໝ່ແຫຼະ. ແມ່ນ. ກິນປີໃໝ່ຈົນອັນນັ້ນເນາະ. ຫາກະຢຸດມື້ນີ້ບໍ່ ຫຼືວ່າ? ໂດຍ. ຫາກະຢຸດປີໃໝ່ເພິ່ນວ່າ ພີ່ນ້ອງເອີຍ ກິນອີ່ຫຼີຫຼໍ. ເພາະວ່າຢູ່ເຂດນີ້ພີ່ນ້ອງເອີຍ ອັນນ່າ ເພິ່ນຊິຫຼິ້ນປີໃໝ່ທາງ ອັນນ່າ ຊົນນະບົດນີ້ ແລ້ວກະມີງານແບບ ງານດົງງານດອງ ຜູກຂອກຜູກແຂນລາມເລີຍພີ່ນ້ອງເອີຍ ເກືອບຄູ່ເຮືອນເນາະ. ບາງຄົນກະຜູກແຂນ ແລ້ວກະມາເຫຼົ້າ ແລ້ວກະກິນກັນ ຊື້ວົງຊື້ເບຍອີ່ຫຍັງພີ່ນ້ອງເອີຍ. ປີໜຶ່ງເພິ່ນວ່າມາຈັດກັນເທື່ອໜຶ່ງເພິ່ນວ່າເນາະ ມ່ວນຊື່ນເພິ່ນວ່າ. ຈັກຊິວ່າຈັ່ງໃດເນາະພີ່ນ້ອງເອີຍ. ນີ້ ສ່ວນຫຼາຍນີ້ງານດອງບໍ່? ແມ່ນ. ຫຼັງປີໃໝ່ກໍຜູກແຂນເນາະ. ຫຼາຍງານຫຼາຍດອງ ຈົນບໍ່ໄດ້ວ່າງ. ອັນນີ້ກໍສີ່ຫ້າດອງແລ້ວ. ສີ່ຫ້າດອງ. ໂດຍ. ຈັກຊິເຮັດໃດ ຈົນວ່າລາໄປຕາມເອົາມື້ນີ້ ພີ່ນ້ອງເອີຍ. ວ່າຊິໄປແລ້ວ ຍັງຊິໂຮມນຳເຂົາຫັ້ນນະ. ໂຮມບອກຄົນຫັ້ນນະ. ໂອ້ ກຳລັງຮ່ວມ ອັນນ່າ ກຳລັງ ອັນອີ່ຫຍັງເອີ້ນ ລວມຄົນເນາະ. ຄົນ ລວມຄົນເຮັດງານດອງນີ້ອີກ. ແມ່ນ. ທາງເຈົ້າກະຊ່າງໃຫຍ່ເດີ ຊ່າງໃຫຍ່ກໍອັນດຽວກັນອີກ. ຍັງບໍ່ທັນໄດ້ມາ. ຈັກໜ້ອຍມາ. ໂດຍ ເຮົາກໍເລີຍຢາກຖາມເຈົ້າວ່າ ວົງກົບນີ້ຈັກອັນ ນັບດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກ ເທິງບານໃຫຍ່ບານນ້ອຍບໍ່? ບານໃຫຍ່ສອງ ບານນ້ອຍສີ່. ແມ່ນ. ອໍ ໂອເຄ ເໝືອນກັນແບບເຮືອນອັນນັ້ນນະ ລິນດາຫັ້ນແຫຼະ. ໂອເຄ ເວລາຊິໄປສັ່ງກ່ອນເນາະ. ໂດຍ ໂດຍ. ໄດ້ ໄດ້ ພີ່ນ້ອງເອີຍ. ແລ້ວອອກຈາກນີ້ແຫຼະພີ່ນ້ອງເອີຍ ເວລາກໍຊິໄປສັ່ງເລີຍວ່າ. ມື້ນີ້ ມື້ອື່ນກໍໄດ້ຕັ້ງເລີຍ ມື້ອື່ນ ຕັ້ງເລີຍ ໃສ່ວົງໃສ່ບານເລີຍ. ອັນນີ້ນະ. ອໍ ກະຊິໃຫ້ເຂົາໄປສົ່ງຕອນແລງ. ໂດຍ. ເດີ ຕອນແລງກໍຊິຕາມມາ ມາຈ່າຍເງິນພີ່ນ້ອງເອີຍເນາະ. ເອົ້າ ຄືຊິເຮັດໄວຢູ່ດອກບາດນີ້ເນາະ. ໄວຢູ່ດອກ ມາອີກຄັນເດຫັ້ນ. ມີແຕ່ວ່າ ອັນນ່າ ວຽກງານຈັ່ງໃດກໍຂໍໃຫ້ມາເຮັດເດີ. ໂດຍ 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 ໂດຍ. ເພາະວ່າທາງອັນຜູ້ໃຫຍ່ເພິ່ນຢາກໃຫ້ເລັ່ງມືແດ່ ຢາກໃຫ້ແລ້ວໄວໆໃດ໋. ເພິ່ນທິດສອງທິດນີ້ກໍແລ້ວແລ້ວ. ທິດໜຶ່ງສອງທິດເນາະ. ໂດຍ. ແລ້ວໄດ້ຂຶ້ນເລີຍເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ທິດໜຶ່ງສອງທິດກໍໄດ້ຂຶ້ນເລີຍ. ເພິ່ນກໍຊິກົບໄມ້ພີ່ນ້ອງເອີຍນີ້. ພາກັນໄປຫາໜໍ່ໄມ້ແຕ່ໃສນີ້ມາແກງ? ໜໍ່ໄມ້ດອງ. ໜໍ່ໄມ້ດອງ. ໂດຍ. ຄືວ່າໄປຫາໜໍ່ໄມ້ມາແກງ. ໜໍ່ໄມ້ຂອງໃຜ ຂອງເຈົ້າບໍ່? ເຈົ້າຫາໄວ້. ພີ່ນ້ອງເອີຍ ແມ່ນຫຍັງ? ຊິ ແກງແລ້ວບໍ່ບາດນີ້? ມາເບິ່ງກັນລູກເພິ່ນແກງໜໍ່ໄມ້ພີ່ນ້ອງເອີຍ. ກ້ອຍໃສ່ນ້ຳ. ສູດແກງໜໍ່ໄມ້ຂອງເພິ່ນ ນ້ອງບຸດສະດີ. ແກງໜໍ່ໄມ້ ຊິເບິ່ງ ບໍ່ໄດ້ຍິນນ້ຳບໍ່? ຖ່າຍນ້ຳແລ້ວບໍ່? ບໍ່ຖ່າຍເນາະ. ເຂົາໃສ່ນ້ຳໃໝ່ບໍ່ນີ້? ໃສ່ນ້ຳໃໝ່. ສູດແກງໜໍ່ໄມ້ໂຕນີ້ ມັນຊິຄື ບາງຫັ້ນແມ່ເພິ່ນແກງ ບາດນີ້ລູກແກງ ບາດນີ້ ເບິ່ງ ຂຽວແນ່ເນາະນີ້ເນາະ ຂຽວນ້ຳຍານາງແນ່ບາດນີ້. ແມ່ແກງຂາວໂລໆຢູ່ ນ້ຳຍານາງກໍໄດ້. ມັນກໍຈືດແລ້ວບໍ່ໜໍ່ໄມ້? ຈືດແລ້ວ ຈືດແລ້ວ. ຈືດແລ້ວ ຈືດແລ້ວແກງເລີຍອັນນີ້. ຕັກຫຍັງອອກນະ? ນ້ຳຫຼາຍໂພດບໍ່? ບໍ່ຫຼາຍ ພໍດີງາມແຫຼະ. ເອົາລົງບາດນີ້. ໃສ່ນ້ຳປາແດກນຳເດີ. ລົ້ນບາດນີ້ ຢ້ານມັນຕິດໝໍ້. ນ້ຳເຂົ້າເບືອມັນຊິກ້າມຕິດໝໍ້. ລົ້ນຫຼາຍໆ. ຂຽວຢູ່ພີ່ນ້ອງເອີຍ. ຍານາງບໍ່ນີ້ຮະ? ແມ່ນບໍ່ ຫຼືໃສ່ໃບຜັກ? ຜັກ ໃບຜັກ. ບໍ່ແມ່ນນ້ຳຍານາງ? ບໍ່ ບໍ່ແມ່ນຍານາງພີ່ນ້ອງເອີຍ. ໃສ່ໃບຜັກຫຍັງອັນຕຳເອົາ? ໃບບັກອຶ. ຄຸ້ນໆ ພີ່ນ້ອງ ສົງໄສໃບບັກອຶ. ດົມເບິ່ງ. ຫົວຢ່າງດຽວ. ເບິ່ງພີ່ນ້ອງເອີຍ ຮົ້ວສວນເພິ່ນ. ນັ້ນບໍ່ໃບບັກອຶຫະ ເຫັນບໍ່? ໄດ້ກິນແລ້ວພີ່ນ້ອງເອີຍ ປູກແລ້ວກໍໄດ້. ນີ້ ປ້າ ໝາກ ອັນນີ້ຄັນງາມອີ່ຫຼີພີ່ນ້ອງເອີຍ ບາດນີ້ ຜັກອີ່ຕູ່ກໍໄດ້ກິນແລ້ວເນາະ. ໂອ້ ໄດ້ກິນແລ້ວ ຜັກກາດກໍໄດ້ກິນແລ້ວ ບາດນີ້ ຜັກບຸ້ງກໍໄດ້ກິນແລ້ວພີ່ນ້ອງເອີຍ. ມັນຕ້ອງແບບນີ້ແຫຼະວະ. ໝາກຖົ່ວກຳລັງຊິເປັນໝາກພີ່ນ້ອງເອີຍ ໄວພໍສົມຄວນເດ້ນີ້. ໝາກຖົ່ວເພິ່ນນີ້ ວ່າຊິເຂົ້າໄປເບິ່ງກ່ອນ. ນີ້ ຜັກກາດກໍໄດ້ກິນແລ້ວເດ້ນີ້ພີ່ນ້ອງ. ໂອ້ ມັນຕ້ອງອັນ ເອົາຫຍ້າເອົາຫຍັງອອກນີ້. ໂອ້ ຜັກອີ່ຕູ່ກໍງາມອີ່ຫຼີເນາະ. ໝາກຫຸ່ງກໍຕົ້ນໃຫຍ່ ໃຫຍ່ໄວອີ່ຫຼີໝາກຫຸ່ງກໍເນາະ. ພີ່ນ້ອງເອີຍນີ້ ເຂົາເດ້ ໃຫຍ່ສ່ຳໂປ້ມືແຫຼະ. ພຸ້ນ ສອງຕົ້ນນະແຮງໃຫຍ່. ດິນອັນນີ້ງາມອີ່ຫຼີພີ່ນ້ອງເອີຍ. ເພິ່ນຊິໄດ້ກິນຢູ່ໝາກຫຸ່ງນີ້ ຄັກແລ້ວ ຄັກແລ້ວ. ໝາກພິກກໍຕົ້ນໃຫຍ່ໃຫຍ່ພີ່ນ້ອງເອີຍ ໃຫຍ່ໄວອີ່ຫຼີ. ມັນຕ້ອງແບບນີ້ລະ. ອໍ ໝາກແຕງກັບຈໍໝາກລະເນາະ. ນີ້ພີ່ນ້ອງເອີຍ ເອົາ ອັນນີ້ຈໍໝາກແລ້ວ ຊິໄດ້ກິນແລ້ວພີ່ນ້ອງເອີຍ. ນີ້ໝາກພິກ ເພຍ ອັນນີ້ເພຍ ເພຍນີ້ກໍເປັນຂະໜາດພີ່ນ້ອງເອີຍ ຫຼາຍຂະໜາດເພຍນີ້ເນາະ. ໂທ້ ເພຍນຳໝາກຖົ່ວນີ້ພີ່ນ້ອງເອີຍ. າງຊ່າງເພິ່ນກໍມາຄົບທັງສອງຄົນແລ້ວພີ່ນ້ອງເອີຍ ຍັງຂາດຊ່າງໃຫຍ່ ກໍໄລ່ຫຼັງກັນມາແລ້ວພີ່ນ້ອງເອີຍ. ກົບແລ້ວກໍງາມໄດ້ໄມ້ກັນເນາະ. ລອງຟັງ. ຍໍນ້ຳສ້າງພີ່ນ້ອງ ຂອງຜູ້ສະດີ ເບິ່ງເພິ່ນແກງໜໍ່ໄມ້ກ່ອນບາດນີ້ພີ່ນ້ອງ. ແກງໜໍ່ໄມ້ສູດຊິເພິ່ນນີ້ ບໍ່ມີຍານາງນັ້ນນີ້ ຕຳຍອດບັກອຶໃສ່ ມັນກໍໂອເຄຢູ່ເດ້ພີ່ນ້ອງເອີຍ ມັນກໍຂຽວຂຸ້ນຢູ່. ກິນເຂົ້າເຊົ້າບໍ່ບາດນີ້ ຈະດີ? ໂດຍ. ກິນເຂົ້າເຊົ້າພີ່ນ້ອງເອີຍ ແກງໜໍ່ໄມ້. ເພິ່ນກໍປູແລ້ວລະພີ່ນ້ອງເອີຍ. ຖືວ່າໃຫຍ່ພໍສົມຄວນເຮືອນເພິ່ນນີ້ພີ່ນ້ອງ ຂຶ້ນມາຂ້າງບົນ ເພິ່ນຊິແອ້ມແປ້ນກ່ອນມື້ນີ້ ເວລາຊິສັ່ງວົງກົບບານປະຕູມາພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ສີ່ວົງພີ່ນ້ອງເອີຍ ແລ້ວກະຫ້າ ຫົກ ຫົກເທິງອັນນ່າ ປະຕູໃຫຍ່ພີ່ນ້ອງເອີຍ ວົງກົບບານປະຕູໃຫຍ່ພີ່ນ້ອງເອີຍ ຖ້າວົງກົບໃຫຍ່ບານປະຕູໃຫຍ່ວັນລະລ້ານ 2 ລ້ານ ລວມໃສ່ໂຕນີ້ກໍໜ້າຈະປະມານ 5-6 ລ້ານພີ່ນ້ອງເອີຍ ວົງກົບບານປະຕູນີ້ເນາະ ຊິປະມານນີ້ແຫຼະ. ທາງນ້ອງບຸນສະດີກັບຕັກແກງໜໍ່ໄມ້ແລ້ວພີ່ນ້ອງ. ອັນນີ້ກະເພິ່ນຊິເຮັດເຮືອນຄົວພີ່ນ້ອງເອີຍ ຕໍ່ຈາກເຮືອນໃຫຍ່ເນາະ ໜ້າຊິເຮັດມຸງນີ້ແຫຼະພີ່ນ້ອງເນາະ ເຮັດບັນໄດຂຶ້ນມາຈາກມຸງນີ້ແຫຼະເນາະ ຂຶ້ນມານີ້ແຫຼະ. ອັນນີ້ກໍຊິເປັນລູກຕິ່ງອ້ອມບັດນີ້ ອັນນີ້ບັນໄດໃຫຍ່ພີ່ນ້ອງເອີຍ ຖືວ່າໂອເຄຢູ່ພີ່ນ້ອງເອີຍ. ແປ້ນປູນີ້ ພໍດີ ພໍດີເລີຍພີ່ນ້ອງເອີຍ ເວລາສັ່ງພໍແປ້ນປູເນາະ ແຕ່ວ່າແປ້ນແອ້ມພີ່ນ້ອງເອີຍ ແປ້ນແອ້ມ ຍັງເຫຼືອແຕ່ສອງຢ່າງພີ່ນ້ອງເອີຍ ວົງກົບບານປະຕູ ແລ້ວກະພວກກ້ອນລັອກ ພວກອັນນີ້ບານພົງບານພັບພີ່ນ້ອງເອີຍເນາະ ແລ້ວກະໄມ້ສີຍົວຍັງຂາດອີກ 10 ໂຕ ເພາະທາງຊ່າງເພິ່ນຊິເອົາມາເນາະພີ່ນ້ອງເນາະ. ຊິກິນເຂົ້າເຊົ້າບາດນີ້ເນາະ. ກິນແກງໜໍ່ໄມ້ພີ່ນ້ອງເອີຍ. ພີ່ນ້ອງເອີຍ ທາງບ່າວຫຼ້າກະຊິຖາມປ້າປະຕູເພິ່ນວ່າ ທັງເບິດລະຫົກເນາະ ທັງບຸງທັງບານເນາະ. ທັງບານໃຫຍ່ ບານໃຫຍ່ພ້ອມ ບານໃຫຍ່ສອງ. ໂດຍ. ຫົກນັ້ນເນາະ. ໂດຍ. ໂອເຄພີ່ນ້ອງເອີຍ ແລ້ວກະຊິໄປສັ່ງເລີຍເນາະ ຄືວ່າມື້ນີ້ຊຸມເຈົ້າຊິກົບໄມ້ ແລ້ວມື້ອື່ນນີ້ກະຕິດວົງຕິດບານເລີຍ. ແມ່ນ. ໂອເຄພີ່ນ້ອງເອີຍ ທາງບ່າວຫຼ້າກະຊິອອກເດີນທາງໄປສັ່ງວົງກົບບານປະຕູກ່ອນພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນຢູ່ບ່ອນເພິ່ນເຮັດວົງບານເລີຍພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ທາງບ່າວຫຼ້າກະເດີນທາງມາຮອດບ່ອນທີ່ຈະສັ່ງວົງບານແລ້ວ ກໍຄືວ່າມື້ແລງນີ້ຊິໃຫ້ເພິ່ນໄປສົ່ງໃຫ້ເນາະພີ່ນ້ອງເນາະ. ແລ້ວກະຊິຢາກຮູ້ຈຳນວນມັນແຕ່ລະອັນພີ່ນ້ອງເອີຍ. ແລ້ວກະ ແຕ່ວ່າຮູ້ແລ້ວລະວ່າວົງກົບໃຫຍ່ກັບບານໃຫຍ່ນະ ຊຸດລະລ້ານເນາະ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີອາຈານ. ສະບາຍດີເຈົ້າ. ຄືຊິມາສັ່ງບານປະຕູເດີມື້ນີ້ເດີ. ໂອ້ ໄດ້ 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 ປຶດ ປຶດ ມີເບິດ ຫຼາຍລຸ້ນຫຼາຍຂະໜາດ. ເອົາອັນນີ້ຫາ. ເອີ ຕົວນີ້ສອງ ສອງ ວົງຢືນໃນສອງວົງເນາະ. ແລ້ວກໍບານສອງ. ບານສອງ ໂອເຄ ໄດ້ ໄດ້ ໄດ້. ແລ້ວກໍວົງອັນປ່ອງອ້ຽມຫັ້ນນະ. ແລ້ວວົງຢືນຕົວນີ້ບໍ່? ເອີ ນີ້ໆໆ. ຫຼາຍແບບ ເອົາຕົວນີ້ ຕົວນີ້ ຕົວນີ້ຈັກອັນຕົວນີ້? ຕົວນີ້ຫາສີ່. ສີ່ເນາະ. ພໍດີເປັນຫົກ ພ້ອມບານເນາະ. ແລະ ຕົວນັ້ນເຮົາຮູ້ແລ້ວລາຄາ ແຕ່ຕົວນີ້ເຮົາຍັງບໍ່ຮູ້ລາຄານີ້. ເອີ ຈົດບິນໃຫ້ເດີ ລາຍລະອຽດ. ໄດ້ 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 ໄດ້. ຈົດບິນ. ເອີ ພີ່ນ້ອງເອີຍ ແຕ່ກີ້ເຄີຍສັ່ງໃຫ້ອ້າຍໝື່ນກະຊຸດລະລ້ານຕົວນີ້ພີ່ນ້ອງ. ເພິ່ນວ່າ 1,450,000 ແຕ່ວ່າຊິຂໍລົດນຳເພິ່ນ. ໄລ່ລວມເລີຍເນາະ ໄລ່ລວມເລີຍເນາະ. ຮະ ໄລ່ລວມເລີຍບໍ່? ໄລ່ລວມ. ເອີ ຕົວນີ້ນີ້ສີ່ວົງເນາະ. ສີ່ວົງ. ວົງເທົ່າໃດນີ້ເຖິງ? ຕົວນີ້ນີ້ລາຄາເກົ່າປະມານ 350,000 ແຕ່ວ່າຍັງຈະຂຶ້ນຢູ່ ແຕ່ວ່າຍັງຂຶ້ນບໍ່ໄດ້ຢູ່. ໂອ້ ບໍ່ຕ້ອງຂຶ້ນ. ເອີ ຂໍນຳ ເນາະ. ເອີ 35,000 ຄືເກົ່າແຫຼະ. ເອີ. ວ່າຈະຂຶ້ນຢູ່ພ້ອມບານເນາະຕົວນີ້. ເອີ ອັນນີ້ວົງພ້ອມບານນີ້ທັງເບິດນີ້ເທົ່າໃດນີ້ຕໍ່ອັນໜຶ່ງ? ເອີ ຊິໄລ່ບານກ່ອນ. ເອີ. ບານນັ້ນກໍຍັງລາຄາເກົ່າຢູ່ ວ່າຊິຂຶ້ນນະ. ເອີ. ແຕ່ບໍ່ຂຶ້ນກໍໄດ້ ສອງຢູທູບເບີເຮົາກໍຊ່ວຍເຂົາຄືກັນ. ເອີຮະ. 220,000 ຄືເກົ່າ ວ່າຊິຂຶ້ນໄດ໋ 248 248 ແປດໃບເນາະ. ເອີ. ແປດໃບຄູນ 220,000 ລາຄາເກົ່າໄດ໋ນີ້. ເອີ. ແມ່ນ ບານນີ້ ບານນີ້ເທົ່າໃດລ້ານ 1,176,000. ເອີ. 1,760,000. ໂອເຄ. ເອີ ສະເພາະວົງກົບນີ້ ດຽວໄລ່ວົງກົບກ່ອນ ວົງກົບສີ່ວົງຄູນ 35 ລາຄາເກົ່າໄດ໋ນີ້. 1,400,000. ອືຮຶ. ໜຶ່ງ ລ້ານ ລວມໝົດແລ້ວເດີ. ເອີ ດຽວຈະໄດ້ລວມບັດດຽວ 1,400,000. ຕົວນີ້ນີ້ສອງ. ອັນນີ້ສອງເນາະ ອັນນີ້ສີ່ ສີ່ເນາະ. ຄົບມາແລ້ວ. ຕົວນີ້ບານ ຕົວນີ້ກໍລາຄາເກົ່າ 35 ນີ້ເປັນ 700,000 ແລ້ວຕົວນີ້ເນາະ. ເອີຮະ. ສະເພາະວົງກົບໄດ໋. ເອີ. ບານກໍລາຄາເກົ່າທັງ 650,000 ຢູ່ ແຕ່ວ່າຊິຂຶ້ນ 700,000 ຍັງບໍ່ກ້າຂຶ້ນຢູ່. ເອີ. ລາຄາຍັງຄືເກົ່າຢູ່ ສອງອັນກໍລ້ານ ອັນນັ້ນ 1,300,000 ເນາະ 1,300,000 ຕົວນີ້ 1,300,000 ລາຄາເກົ່າໄດ໋. ເອົາບວກ ມັນນີ້ບວກທັງໝົດເລີຍເນາະ. ເອີ. 1,300,000 ບວກ 700,000 ວົງກົບ 700,000 ບວກອັນນັ້ນບານນ້ອຍຕົວນີ້. ໂດຍ. 700,000 760,000 ບວກວົງກົບ 1,400,000 ຕີເປັນ 5 ລ້ານ. 5 ລ້ານເທົ່າໃດ? 5,160,000 ສ່ຳລາຄາວ່າงั้ນນະ. ໂອເຄ. ລາຄາເກົ່າຕົວນີ້ ລາຄາເກົ່າເນາະ. ເອີ ຢ່າບໍ່ປ່ຽນໄດ້ ສອງຢູທູບເບີເຮົາກໍຊ່ວຍກັນທຸກ ສາທຸ ທຳບຸນຄືເກົ່າ. ເອົາ. ໂອເຄ ຕາມນີ້ເນາະ. ເອີ ແມ່ນແຫຼະ ຕາມນີ້ນະ 5,160,000. ໂອເຄ ມີແຕ່ວ່າເອົາໄປສົ່ງຢູ່ນັ້ນເດີ. ຈຸດໃດ? ຢູ່ບ້ານປົ່ງ. ບ້ານປົ່ງເນາະ. ອັນນ່າ ເຮືອນໃນບ້ານນະ. ເຮືອນໃນບ້ານເນາະ. ເອີ ເຮືອນໃນບ້ານໃຫຍ່ເລີຍ. ເອີ ໂອເຄ ໂອເຄ. ເອີ ເພາະວ່າເຮືອນສາວລີເດ້. ເອີ ເຂົາເຮັດເຮືອນຢູ່ຫັ້ນນະເດີ. ໂອເຄ ໂອເຄ. ມື້ແລງ ຕອນແລງບໍ່? ຕອນແລງເຈົ້າກໍໂທຫາຂ້ອຍ ຖ້າເວລາໄປສົ່ງ. ເອີ ໄດ້ ຕອນແລງເນາະ. ໂອເຄ. ໂອເຄ ໂອເຄ ໄດ້ ໄດ້ ໄດ້. ໂອເຄ ພີ່ນ້ອງເອີຍ. ໂອເຄ ໂອເຄ. ໂອເຄເນາະ ຢ້ຽມ ຢ້ຽມ ໄດ້ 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 ກະເສັດສິ້ນແລ້ວພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ໄປຕິດຕາມເບິ່ງຕອນແລງພຸ້ນແຫຼະພີ່ນ້ອງເອີຍ ກະຊິໄດ້ເຂົ້າໄປທາງອັນ ໂອເຄ ຊິໄດ້ເຂົ້າໄປທາງເຮືອນເອື້ອຍບົວສີກ່ອນພີ່ນ້ອງເອີຍ ເຂົ້າໄປເບິ່ງໄຟຟ້າເພິ່ນເນາະ ເພາະວ່າເພິ່ນຊິລົງໄຟໃຫ້ທາງອັນເອື້ອຍບົວສີພີ່ນ້ອງເອີຍ. ເອົາ ໂອເຄ ຝາກໄປຕິດຕາມຢູ່ທາງບ້ານເອື້ອຍບົວສີພຸ້ນແຫຼະພີ່ນ້ອງເອີຍ. ບ່າວຫຼ້າຊິເຂົ້າໄປຕິດຕາມເບິ່ງເນາະ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.